ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາເລາະເບິ່ງເຂດອື່ນເຫັດປວກອອກ ກໍຍັງບໍ່ແນ່ໃຈຢູ່ ຍັງມາເລາະເບິ່ງພີ່ນ້ອງເອີຍ. ໝາກເຕີຍນີ້ ຜູ້ໃດຢາກໄດ້ໝາກເຕີຍວ່າເປັນຢາດີກໍມາເອົາທາງນີ້ເດີ ຫ້ວຍລາດຫຼາຍ ເພາະວ່າບາງຄົນເລາະຫາໝາກເຕີຍ ຄັນຍາມນີ້ມັນບໍ່ອຶດດອກໝາກເຕີຍນະ. ເນາະ ດີກ່ຽວກັບຕັບກັບຫຍັງຫັ້ນ ຕາກແຫ້ງຕົ້ມກິນ. ໝາກເຕີຍມີ ຊ່ວງນີ້ມັນເປັນລະດູໝາກມັນຢູ່ແລ້ວ. ເລາະໄປຊັ້ນລະພີ່ນ້ອງເອີຍ ທາງອື່ນໃຫ້ວ່າເຫັດອອກກັນແຊວໆນີ້ກໍເລີຍຢູ່ບໍ່ໄດ້ ມາເລາະເບິ່ງ ບໍ່ເຄີຍເກັບນະ ເລາະເບິ່ງມັນກໍແຫ້ງ ແຫ້ງຢູ່ປານຫຍັງ ກໍເລີຍເລາະໄປເລື້ອຍໆ ລົງຫ້ວຍພຸ້ນລະ. ຕາເວັນກໍຂຶ້ນແລ້ວ ບໍ່ໄດ້ຫຍັງກໍພາເລາະປ່າເນາະ ເລາະປ່າມາກັບບັກນີ້ນະ ນ້ອຍໆນີ້ ແຂນກະດິງນ້ອຍພ້ອມ ທ້າວວີໂກ້ເພິ່ນນີ້. ເລາະໄປນັ້ນແຫຼະ ໄປເລື້ອຍໆ. ຝົນກໍຊົງຄືຊື່ໆ ບໍ່ມາພີ່ນ້ອງເອີຍ. ຝົນມາພໍໄດ້ລັດປາຢູ່ ຕຶກຫວ່ານແຫຫາປາຢູ່ໝ່ອງຫີນແຄມຫ້ວຍໃຫຍ່. ຝົນຕົກມາກໍພໍໄດ້ຢູ່ໄດ້ກິນ. ນີ້ຕົກແຕ່ເຫິງແລ້ວຍັງມິດໃສ່ໝ້ອຍຢູ່. ຝົນມາຊ້າອີ່ຫຼີລໍປີນີ້. ສະແດງວ່າມີຄົນມາສອນ. ເອົ້າ ໝາກນີ້ກໍມາບໍ່ ດີໂດ. ຝົນຕົກກະເທີນອີ່ຫຍັງກໍພໍປານນັ້ນ. ລານຫີນແຖວນີ້ ໂອ້ ຍາມປາຂຶ້ນພໍໄດ້ຫວ່ານຢູ່ເດ້. ດອກຄອຍເປັນຍາມນີ້ພີ່ນ້ອງ ດອກຄອຍ ດອກຄອຍ ຕົ້ນຄອຍ ເປັນດອກ. ລ່ອງນີ້ແຫຼະປາດຸກຂຶ້ນເນາະພີ່ນ້ອງ ມັນໄປຢູ່ໃນຖ້ຳນີ້. ພໍ່ບ້ານມາເອົາກໍບັກຫຼາຍໆໜຶ່ງ ເຮົາມາເອົາກໍມື້ນັ້ນກໍແຖວນີ້ແຫຼະ ຂ້າມໄປຂ້າມມາແຖວນີ້ແຫຼະ. ໂອ້ ມັນໂງ່ນຫີນໃຫຍ່ເດ້ແຖວນີ້ ຫວ່ານແຕ່ພໍຄ່ອຍຈະຖືກ ຫວ່ານບ່ອນນີ້ຊິຖືກດີຢູ່. ເລາະຫ້ວຍ ເລາະລຳຫ້ວຍພີ່ນ້ອງເອີຍ ຫ້ວຍຫີນລາດ. ຫ້ວຍນີ້ນ້ຳແຮງເດ້ ເວລານ້ຳມາ ປາດ ນ້ຳໄຫຼສ່ຽວຂະໜາດໃດ ໄຫຼແບບເປັນຕາຢ້ານໂລດ. ໜີທັນກໍທັນ ໜີບໍ່ທັນກໍນ້ຳພັດ ໄຫຼໄວເບິດໄວອີກ ພາຍໃນຊົ່ວໂມງດຽວເບິດໂລດ. ເບິ່ງແຖວນີ້ ມັນກະແຫ້ງຄືວ່າລະ ແຫ້ງອີ່ຫຼີເນາະ. ຈັກຊິໄປຫາແນວໃດ ມັນແຫ້ງກະດອກ. ມັນກໍມີລູກຮວກຢູ່ ລູກອອດ ນ້ຳຫຼາຍບໍ່ກ້າລົງດອກ. ເລາະປ່າ ເລາະປ່າ. ບໍ່ທັນເຫັນຜົນຈັກດອກ ກໍເຫັດປວກກໍໄດ້. ປີນີ້ມັນອືດແຮງອີ່ຫຼີ. ຕ່ເກົ່າເກັບແຖວນີ້ແມ່ນເບິດແຫຼະ ບໍ່ແມ່ນເຫັດປວກລະດູແລກ ເຫັດປວກລະດູສອງ ລະດູສາມ ເທື່ອທີສອງ ເທື່ອທີສາມມາເດ້. ມັນດອກນ້ອຍໆນະ ຫາກອອກຫຼາຍ. ແຄ່ນີ້ກໍເປັນຕາອອກຢູ່ນະ. ເມື່ອຍເລາະແລ້ວພີ່ນ້ອງເອີຍ ແຫ້ງກຸ້ມໆ ຫາຍຂ້ອງໃຈ ເພາະວ່າມັນຄືອອກທາງອື່ນຫັ້ນເດ້. ຖ້າເຮົາ ມັນຊິບໍ່ໝຸ່ນອອກມາບໍ່? ມັນແຫ້ງຄັກ. ນາທາງນີ້ກໍນາເຂົາ ພໍ່ໃຫຍ່ອ້ອຍ. ລໍເບິ່ງວ່າປີນີ້ໃຜຊິໄດ້ເຮັດ. ຄືວ່ານານ້ອງລາຊາເຮົາກໍບໍ່ໄດ້ເຮັດໃນປີນີ້ພີ່ນ້ອງເອີຍ ເຮົາສູ້ບໍ່ໄຫວ. ເຮັດນາໄປກໍຮອດບໍ່ຄຸ້ມຄ່າອີ່ສັງ ພໍແຕ່ໄດ້ກິນ ເຮັດຈົນເມື່ອຍຈົນພອຍ. ໂອ້ຍ ແບບເມື່ອຍ ເຮັດນາຫຼາຍກໍພໍປານນັ້ນລະ ບໍ່ພໍໄດ້ ຄ່າປຸ໋ຍກໍຍັງບໍ່ຢາກພໍ. ຂາຍເຂົ້າ ຂາຍເຂົ້າໂຕນໜຶ່ງໄດ້ປຸ໋ຍບໍ່ຮອດ 10 ສອບ ໃສ່ໄປວ່າ 10 ກວ່າສອບພຸ້ນ. ງາມຢູ່ນາ ຕົວນີ້ກະ ມັນງາມຢູ່. ຄັນເຂົາໃຫ້ເຊົ່າກະຊິເຊົ່າແຕ່ລ້ຽງງົວ ຄັນເຂົາບໍ່ໃຫ້ເຊົ່າແລ້ວກະແລ້ວໄປ. ວ່າຢາກແຕ່ລ້ຽງງົວເທົ່ານັ້ນແຫຼະ ບໍ່ໄດ້ຜູກ. ນົກກົດ ນົກກົດ ນົກກົດຂຶ້ນແລ້ວຢູ່ປາຍໄມ້ບໍ່. ນີ້ໄປແລ້ວເນາະ ນົກກົດ ມັນຫາກິນ ຫາເລາະກິນຫຍັງແຫຼະ. ຊັງແຕ່ຕົ້ນອັນນີ້ແຫຼະພີ່ນ້ອງເນາະ ຫຍ້າກໍບໍ່ມີກິນ ມີແຕ່ຕົ້ນອັນນີ້ເຕັມຢູ່. ເອົາແລ້ວບັກນີ້ນະ ໄປເຮັດນ້ຳຫຍັງມາອີກລະ. ໂອ້ ໄປນຳຫຼາຍໂຕຢູ່. ຮ້ອນຄັກພີ່ນ້ອງເອີຍ ໄປເລາະຊື່ໆກໍໄດ້. ທົ່ງນີ້ເຂົາກໍບໍ່ໄດ້ເຮັດຫຼາຍປີເດ້. ຈິງເຂົ້ານາເຂົາຫຼາຍຢູ່ ຄັນເຂົາຕັ້ງໃຈເຮັດນະ ມັນບໍ່ອຶດເຂົ້າດອກ ນາເຂົາຫຼາຍ ທົ່ງໜຶ່ງໄດ້ເປັນຮ້ອຍພຸ້ນລະ 100 ສອບ. ບໍ່ຄືພໍ່ໃຫຍ່ນີ້ກໍບໍ່ໄດ້ສ້າງທາງນັ້ນ ເຮັດຫຍັງກໍບໍ່ໄດ້. ຂະໜາດວ່າມີນ້ຳເມືອງນ້ຳມັນຍັງເຮັດບໍ່ໄດ້ເລີຍລະ. ລູກສາວລາວກໍບໍ່ເຮັດ. ໂອ້ ຮ້ອນຈັດ. ຮ້ອນຈັດ ຮ້ອນຈັດພີ່ນ້ອງ ໄປຍ່າງເລາະໂຄກເລາະຫ້ວຍ. ເບິ່ງທົ່ງນາຍັງແຫ້ງຢູ່. ຮ້ອນ ຮ້ອນ ຮ້ອນ. ລ່າສຸດໝູ່ນ້ອງເນີຍມາຊວນ ແຕ່ວ່ານ້ອງເນີຍນີ້ໄປແຕ່ຄືນນີ້ ມີການສອບເລີຍ. ເນີຍບໍ່ຢູ່ຊ້ຳ ເນີຍລົງຖຽງແຕ່ວານນີ້ ບໍ່ເຫັນເລີຍ. ພາກັນໄປໂລດ. ສອບວັນສຸດທ້າຍພີ່ນ້ອງ ແຕ່ວ່ານ້ອງເນີຍໜີສອບກັບນ້ອງນາຊາ. ໂຕນສອບ ບໍ່ໄດ້ສອບ ມື້ນີ້ສອບຈົບ ຈົບພາກຮຽນເລີຍ ຈົບພໍດີ ຈົບຊັ້ນນັ້ນເດ້ ສອບວັນທີ 3. ກະຢ່າເຂົາ ລະບອກເຂົາ ໃຫ້ເຂົາປານນັ້ນ ບໍ່ສອບແລ້ວກະປີໜ້າກະບໍ່ໄດ້ເຂົ້າ ຈົບງ່າຍໆ. ເວົ້າບໍ່ຟັງຄວາມເດ້ ເຮົາເວົ້າຫຍັງກະເຊີຍໆ ໄປເຊີຍ ກະຄືຢາກໃຫ້ໄປສອບໃຫ້ມັນຈົບມື້ສຸດທ້າຍ. ມາກະບໍ່ສົນໃຈອີ່ຫຍັງເລີຍ ພາກັນໂຫ່ລົງຖຽງນາແລ້ວກະແລ້ວ ເວົ້າກະບໍ່ໄດ້ຍິນຫຍັງນະ ບໍ່ສົນໃຈ ປິດຫຼັງໃສ່ໄປເລີຍ ບໍ່ຢາກຮຽນດອກ ເບິ່ງສະໄຕ ມີແຕ່ວ່າຢາກອອກ ຢາກອອກ ອອກມາອອກຕອນປາຍປີ ໂຕທີ່ຈົບແລ້ວລະ ອີກປະມານວິຊາສອງວິຊານີ້ກະຈົບ. ໂຕນຮຽນເລີຍ ບໍ່ສົນໃຈເລີຍ. ເຮົາກະບໍ່ໄດ້ບັງຄັບ ແລ້ວແຕ່ ບໍ່ຢາກໄປກະບໍ່ໄປ ເພາະວ່າເຮົາເມື່ອຍເວົ້າເດ້ ເຮົາເວົ້າເຮົາບອກເບິດລະ ເຂົາກະບໍ່ສົນ ເຂົາກະລົງໄປ ລົງໄປແລ້ວກະຢູ່ນຳແມ່ພຸ້ນລະ. ແມ່ກະບໍ່ຮູ້ຈັກບອກຈັກຫຍັງ ບໍ່ສົນໃຈນຳອະນາຄົດລູກເຕົ້າ. ຢ່າງໜ້ອຍກະໄປເສັງອີກມື້ໜຶ່ງກະຖືວ່າໂອເຄນະ ເສັງສອບອີກມື້ດຽວ ສອບອີກວັນດຽວໜຶ່ງກະຈົບແລ້ວ. ເຮົາຄິດໄວ້ນະ ໃຫ້ເຂົ້າປີນີ້ຈົບ ແລ້ວກະເຂົ້າຮຽນອີກປີໜ້າ ຈົບ ປ.4 ກະຍັງດີ. ແຕ່ມັນກະບໍ່ເປັນຕາມທີ່ຄິດໄວ້ ເວົ້າບໍ່ຟັງລະ ປ່ອຍຕາມ ແລ້ວແຕ່ ຕາມສະບາຍ ໄປກະໄປ ຄືລົດໃຫ້ມາກະໃຫ້ສາກໄວ້ ກະບໍ່ສາກ ມີແຕ່ຂີ່ກັບຂີ່ ໃຫ້ສາກກະບໍ່ສາກ ໃຫ້ເຮັດຫຍັງກະບໍ່ເຮັດ. ຟັງເບິ່ງເຂົາຊິຂຶ້ນມາຢູ່ບໍ່ແນວໃດ ຂຶ້ນມາກະຄືເກົ່າແຫຼະ ລົດບໍ່ໄດ້ສາກ ບໍ່ມີລົດອັນຊິໄປໂຮງຮຽນ ງຶດຫຼາຍ ເວົ້ານຳເດັກນ້ອຍປວດຫົວ. ນາຊາມາ ເຫັນວ່າໝູ່ມາສູ່ໄປຮຽນ ບໍ່ເຫັນ ລົດຊຸມໂຕກະບໍ່ໄດ້ສາກ ມັນຈະໄດ້ຂີ່ບໍ່ ສາກກະບໍ່ໄດ້ສາກ ພາກັນໄປເສີຍ ສອບວັນສຸດທ້າຍ. ມາແຕ່ນາຊາ ມາສວຍແດ່ຈັກໜ້ອຍ ລົດບໍ່ໄດ້ສາກ ກະຍາກຄືເກົ່າຫັ້ນແຫຼ້ວ. ເນີຍນະຫາຍເລີຍ. ພົບກັນໃໝ່ພີ່ນ້ອງ ຂອບຄຸນຫຼາຍໆທີ່ເຂົ້າມາ.